ທຳໂອທີ 3 ຊົ່ວໂມງໄດ້ 300 ບາດພີ່ນ້ອງ. ນີ້ໄດ້ 300 ເນາະ ໄວ້ຊື້ກັບເຂົ້າພີ່ນ້ອງເນາະ. 300 ນີ້ສຳລັບຄົນອື່ນອາດຈະໜ້ອຍ ແຕ່ສຳລັບເຮົາ ເຮົາວ່າຫຼາຍເດ້ ເພາະວ່າເງິນທຸກບາດນະມີຄ່າເນາະ ເອົາໄວ້ຊື້ກັບເຂົ້າກັບນ້ຳກິນ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງຄັບຜົມ. ຕອນນີ້ກະກຳລັງເລີກງານມາພີ່ນ້ອງ ກຳລັງແບບວ່າຍ່າງເຂົ້າມາຮອດເຄິ່ງຊອຍພີ່ນ້ອງ ຮອດເຄິ່ງຊອຍແລ້ວ ພໍດີແຟນໂທມາວ່າມາຮັບແດ່ ເພາະວ່າມື້ນີ້ຫານາງທຳໂອເນາະ ເພາະວ່າເຈົ້ານາຍບໍ່ຢູ່ ເຈົ້ານາຍອອກໄປຂ້າງນອກ ກະເລີຍຕ້ອງທຳໂອ. ຕອນນີ້ຄືແບບວ່າ 3 ທຸ່ມແລ້ວ ເຈົ້ານາຍມາແລ້ວເນາະ ກະຕ້ອງໄປຮັບ ເພາະວ່າບໍ່ຢາກໃຫ້ຍ່າງມາຄົນດຽວ. ຈິງໆແລ້ວມັນກະບໍ່ມີຫຍັງມາກມາຍເນາະ ແຕ່ວ່າເປັນຫ່ວງຫັ້ນນະ ແບບບໍ່ຢາກໃຫ້ເດີນຄົນດຽວວ່າຊີ້ນະ. ໃນເມືອງໃຫຍ່ອະເນາະ ຄືແບບວ່າມັນອາດຈະປອດໄພແຫຼະ ແຕ່ວ່າເຮົາກະຄວນທີ່ຈະແບບວ່າລະວັງ ແລະກະປ້ອງກັນໄວ້ເນາະ ແບບວ່າເປັນຫ່ວງ ເພາະວ່ານີ້ມັນກະເດິກແລ້ວ 3 ທຸ່ມກວ່າແລ້ວວ່າຊີ້ນະ. ກະເລີຍວ່າຊິໄປຮັບນາງ ປົກກະຕິແລ້ວນາງກະເລີກງານ ກະເລີກງານໃນ 6 ໂມງຫັ້ນແຫຼະ ແຕ່ວ່າຄືຢ່າງເຮົາເວົ້າ ມື້ນີ້ກະນາງທຳໂອ ກະເລີຍເລີກເດິກແດ່ນະ ກະເລີຍມື້ນີ້ກະຊິຍ່າງໄປພຸ້ນເລີຍພີ່ນ້ອງ. ເດີນໄປກະຖືວ່າໄກພໍສົມຄວນຢູ່ ເພາະວ່າເຮົາບໍ່ໄດ້ເດີນລັດໄປເນາະ ຖ້າເກີດວ່າເດີນລັດໄປທາງຄອງມັນກະຊິໃກ້ ແຕ່ວ່າມັນຄ່ຳ ຢ້ານມັນມືດຫັ້ນນະ ເຮົາກະເລີຍຊິເດີນໄປທາງຖະໜົນໃຫຍ່ ມັນອາດຈະແບບໂຄ້ງແດ່ ກະໄກແດ່ໜ້ອຍໜຶ່ງວ່າຊີ້ນະ. ປົກກະຕິແລ້ວເມຍໄປທຳງານກະຊິເດີນຂ້າງຫຼັງທາງນັ້ນເນາະ ມັນກະເລີຍແບບວ່າໃກ້ຫັ້ນນະ ລັດໄປຫັ້ນ ກາງເວັນມັນອາດຈະແບບວ່າບໍ່ເປັນຕາຢ້ານຫັ້ນນະ ແຕ່ພໍກາງຄືນແບບເດີນໄປຫັ້ນ ມັນກະຢ້ານມັນແບບວ່າມືດມັນຫຍັງແດ່ ກະເລີຍບໍ່ໄປ ກະເລີຍຊິໄປຕາມຖະໜົນໃຫຍ່ນີ້ພີ່ນ້ອງ. ກາງຄືນກະຊິປະມານນີ້ ກະບໍ່ໄກປານໃດດອກ ເດີນໄປພຸ້ນລະ ສຸດໜ້າປາກຊອຍ ບ່ອນນາງທຳງານເປັນງານບ້ານ. ໂອ້ ເບິ່ງໄງພີ່ນ້ອງ ກາງຄືນນະ ມັນກະບໍ່ໄດ້ເປັນຕາຢ້ານດອກ ຊ່ວງ 3 ທຸ່ມ 4 ທຸ່ມ 5 ທຸ່ມ ມັນກະບໍ່ໄດ້ເປັນຕາຢ້ານອີ່ຫຍັງ ເພາະວ່າມັນຄົນເຕັມຢູ່ເນາະ. ອັນນີ້ຄືລົດເຂົາເຈົ້າມານັ່ງກິນເຂົ້າຫັ້ນນະ ລົດ ໂອ້ ຍາວຢຽດເລີຍພຸ້ນແນ່ພີ່ນ້ອງ ລົດ ໂອ້ ຍາວຢຽດ ແຕ່ວ່າກະຢາກໄປຮັບຫັ້ນນະ ເພາະວ່າເຮົາກະກຳລັງເລີກງານພໍດີ ກະເລີຍວ່າ ດຽວຊິໄປຮັບວ່າຊີ້ນະ ແລ້ວຢາກຍ່າງມາຫາຫຼິ້ນແຖວນີ້ພ້ອມກາງຄືນນະ ກະເລີຍວ່າໄປຮັບເມຍກ່ອນ. ຕອນນີ້ເຈົ້ານາຍວ່າມາແລ້ວຈາກຂ້າງນອກ ກະເລີຍຊິເດີນໄປຮັບຄືນ. ຕອນນີ້ມັນກະ 3 ທຸ່ມກວ່າໆແລ້ວ ມັນກະຍັງບໍ່ຖືວ່າງຽບດອກ ພຸ້ນແຫຼະ ທ່ຽງຄືນ ທ່ຽງຄືນໃນຕີ 1 ພຸ້ນແຫຼະເຖິງຈະງຽບເນາະ ແຕ່ວ່າກະຍັງມີລົດຢູ່ ເພາະວ່າຢູ່ໃນເມືອງອະເນາະ ມີລົດຕະຫຼອດ ແຕ່ວ່າມັນກະຊິຄົນກະຊິບໍ່ພຸກພ່ານແລ້ວ ຄັນມັນເດິກຫັ້ນນະ. ແຕ່ຕອນນີ້ມັນກະເວລາ 2-3 ທຸ່ມ 4 ທຸ່ມນີ້ ຄົນກະຍັງພຸກພ່ານຢູ່ ແຕ່ວ່າກະຊິໄປຮັບນາງຫັ້ນແຫຼະ ກາງຄ່ຳກາງຄືນພີ່ນ້ອງ. ທຳຊອຍເຂົ້າໄປແບບຊີ້ນີ້ ມັນກະຊິເປັນຕາຢ້ານຢູ່ ມັນກະຊິປ່ຽວຢູ່ເນາະ ແຕ່ວ່າຊອຍໄປແບບຊີ້ນະ ຖ້າເປັນຜູ້ຍິງເດີນແບບຊີ້ນະ ແຕ່ຖ້າຕາມຖະໜົນໃຫຍ່ໆແບບຊີ້ ມັນກະບໍ່ໄດ້ເປັນຕາຢ້ານດອກ ເພາະວ່າລົດກະບຶນບັນບຶນບັນຢູ່ເນາະ. ກະຄືວ່າເດິກ 4-5 ທຸ່ມໄປແລ້ວກະອາດຈະເປັນຕາຢ້ານແດ່ ເພາະວ່າມັນງຽບແລ້ວບາດນີ້ເນາະ. ນີ້ເປັນປ້ຳນ້ຳມັນ ເປັນປ້ຳນ້ຳມັນພີ່ນ້ອງ. ປ້ຳນ້ຳມັນນີ້ອາດຈະເປີດຕະຫຼອດ 24 ຊົ່ວໂມງບໍ່ເນາະ ອັນນີ້ບໍ່ຮູ້. ນີ້ຮ້ານອາຫານກາງຄືນຂອງປະເທດໄທກະຊິປະມານນີ້ແຫຼະພີ່ນ້ອງ. ຄົນກະຊິອອກມາຫາກິນເຂົ້າກິນນ້ຳເນາະ ຍັງບໍ່ທັນເດິກ ປະມານຕີ 1 ຕີ 2 ພຸ້ນແຫຼະ ຄົນຈັ່ງຊິເບິດຫັ້ນນະ. ແຕ່ຊ່ວງນີ້ 3-4 ທຸ່ມມັນກະ ຄົນກະຍັງບັດບັນຢູ່. ຖ້າຢູ່ບ້ານນອກເຮົາປານນີ້ ໂອ້ຍ ຫຼັບ ຫຼັບໄປແລ້ວ ທຸ່ມ 1 ທຸ່ມ 1 ກະຫຼັບແລ້ວພີ່ນ້ອງເອີຍ ຢູ່ບ້ານ. ແຕ່ພໍຢູ່ໃນເມືອງມັນກະຊິປະມານນີ້ແຫຼະເນາະ ຊີວິດເມືອງ. ເອີ ເພິ່ນຍ່າງມາພໍດີ. ຍ່າງອອກມາຈາກບ້ານເຈົ້ານາຍພໍດີເລີຍ. ຮ້ອນເລີຍ. ທຳໂອບໍ່ມື້ນີ້? ທຳໂອບໍ່? ໄປ. ນີ້ ຕອນນີ້ກະພາກັບແລ້ວ ເພາະວ່າຢ້ານວ່າແບບວ່າຕອນນັ້ນເນາະ ຍັງບໍ່ທັນມາ. ໄປ ເດີນທາງກັບ. ຢາກຍ່າງມາຫຼິ້ນນຳຫັ້ນເດ້. ຢ້ານວ່າຢ້ານ ບໍ່ຢ້ານຕິ? ລົດບຶນບັນບຶນບັນຢູ່ ບໍ່ຢ້ານດອກເນາະ. ແຕ່ຖ້າເກີດວ່າເດິກກວ່ານີ້ກໍອາດຈະງຽບເນາະ 3-4 ທຸ່ມຂຶ້ນໄປນະ 5 ທຸ່ມ. ອັນນີ້ຫາກໍ 3 ທຸ່ມ. ໂອ້ ສວນອາຫານເນາະ ງາມເນາະ. 3-4 ທຸ່ມ 5 ທຸ່ມຍັງບໍ່ທັນງຽບເນາະ. ພຸ້ນແຫຼະ ຕີ 1 ທ່ຽງຄືນຕີ 1 ອາດຊິງຽບແລ້ວພີ່ນ້ອງເອີຍ. ແຖວນີ້ເນາະ ແຖວນີ້ປະມານທ່ຽງຄືນຕີ 1 ກໍງຽບແລ້ວເນາະ. ແຕ່ວ່າຊ່ວງ 3-4 ທຸ່ມ 5 ທຸ່ມນີ້ບໍ່ງຽບ ຄົນມານັ່ງກິນເຂົ້າແດ່ ປໍ ລົດຍາວເລີຍ. ມື້ນີ້ນາງທຳໂອເດ້ ທຳໂອທີ ເປັນໂອສາມມື້ແຫຼະ. ເມື່ອວານເລີກໄວເດ້ລະ ແຕ່ມື້ນີ້ເລີກເດິກ ມື້ນີ້ເລີກເດິກ. ຮະ? ມາຖາມນີ້ບໍ່? ມັນໃກ້ຖະໜົນມ່ວນສຽງລົດບໍ່? ນາງທຳໂອສາມມື້ແລ້ວ ແຕ່ມື້ວານເລີກໄວ ເລີກທຸ່ມ 1 ແຕ່ມັນເລີກເດິກ 3 ທຸ່ມເຄິ່ງ ກໍເລີຍຍ່າງໄປ ຍ່າງໄປລັດເພິ່ນ. ໄດ້ເງິນເທົ່າໃດນະ? ຮະ? ທຳໂອ 3 ຊົ່ວໂມງໄດ້ເງິນເທົ່າໃດ? ມາແບ່ງນຶກວ່າເງິນໂອ. ໂອ້ ທຳໂອທີໄດ້ເພິ່ນບັດນີ້. ນາງທຳໂອທີ. ນີ້ ຂ້າຍ່າງໄປຮັບວ່າຊັ້ນພີ່ນ້ອງເບິ່ງ. ຂ້າເດີນໄປຮັບ. ເອົ້າ ກະຊິຍ່າງໄປເປັນໝູ່ເນາະ ເດີນໄປເປັນໝູ່ ຍ່າງໄປຫາຫຼິ້ນ ໄປເບິ່ງຮ້ານໃນຫັ້ນວ່າເຂົາເຈົ້າແບບວ່າຄົນລູກຄ້າຫຼາຍເດ້. ຂ້າຍ່າງໄປຮັບ ທຳໂອທີ. ຮອດຫ້ອງແລ້ວ ເຮົາກໍຊິໄດ້ປິດຄລິບແລ້ວ. ພໍ້ກັນຄລິບໜ້າພີ່ນ້ອງ. ຂອບຄຸນຫຼາຍໆເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມຄລິບນີ້. ກໍໄປແລ້ວ ສະບາຍດີ ສະຫວັດດີຄັບຜົມ.